ວັນພຸດນີ້ຊິພາກັນເດີນທາງພ້ອມ. ແມ່ນ ວັນພຸດຫຼັງຈາກຍໍເຮືອນຍໍຫຍັງຂຶ້ນຮຽບຮ້ອຍແລ້ວກະຄ່ຳແລ້ວກະພາກັນກັບເນາະ. ໂດຍ. ກັບແລ້ວກະວັນທີ 21 ພຸ້ນແຫຼະ. ຍອມ. ເອົ້າ ຍອມ. ຍອມແລ້ວລຸງເອີຍເນາະ. ມີແຕ່ຊິໄປນຳຊື່ໆນີ້ແຫຼະ ໄປຍົກໄປຍໍຊ່ອຍນີ້ແຫຼະ. ໄປ ໄດ້ຢູ່ດອກພີ່ນ້ອງເອີຍ. ມັນບໍ່ມີເຮັດໃດພີ່ນ້ອງເນາະ. ທຳບຸນ. ໂດຍ. ທຳບຸນນຳກັນ. ຊ່ອຍນ້ຳເມືອກນ້ຳມັນບໍ່ໄດ້ ກໍຊ່ອຍເຫື່ອຊ່ອຍແຮງກັນຍັງດີພີ່ນ້ອງເອີຍເນາະ. ໄດ້ບໍ່? ເພິ່ນເອີ້ນເຮັດຫຍັງອັນນີ້? ເຂົ້າ ຮະ? ເທິງນີ້ແຫຼະ. ອໍ ຕົວເທິງ. ໂດຍ. ໂອ້ ສຽງເຂົ້າຫູໂຄດແສບເລີຍ. ແບບພີ່ນ້ອງເອີຍ. ທີ່ໄປເອົາເງິນກ່ອນມື້ນີ້ເນາະ ຈັ່ງມາເຮັດຕໍ່ອີກເນາະ ໄປເບິ່ງນຳອີກເດີເນາະ. ມີລົດແລ້ວບໍ່? ຮະ? ມັນບໍ່ໄດ້ແໜ້ນ. ເປັນໄດ້ ມັນບໍ່ໄດ້ເບິດ. ຮະ? ກໍຂຶ້ນກ່ອນ ຕອກມັນກ່ອນ ຈັ່ງອັນນັ້ນໄດ້. ຕອກຂຶ້ນ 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 ຕອກຂຶ້ນມາ. ເປັນຈັ່ງໃດບາດນີ້? ເອົາ ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມາເບິ່ງວິທີການເຂົ້າແບບຫຼ່ຽມໄມ້ຫຼ່ຽມມຸມເນາະ ທາງທີມຊ່າງ. ຊ່າງນີ້ກໍຊື່ຊ່າງແຫຼະຄືກັນເດ້ນີ້ເນາະ. ໂດຍ. ຊ່າງແຫຼະທາງນີ້ກໍໄດ້ພີ່ນ້ອງນະ. ເອົາໄມ້ມາຫ້ອງ ຫ້ອງສູງໆໂລດ ຫ້ອງເຄື່ອງບິນ. ສອງມື້ ເລີ່ມປະກອບສ່ວນສອງມື້ພີ່ນ້ອງເນາະ. ກະພາກັນເຮັດໄວທີ່ທາງຊ່າງສາຍຈວດ. ເອົາເບິ່ງບາດນີ້ພີ່ນ້ອງເນາະ ເຮັດ ຫ້ອງຂຶ້ນ ຫ້ອງຂຶ້ນ ຫ້ອງຂຶ້ນສູງ. ຢ້ຽມ. ໂອ້ ແມ່ນເນາະ. ຄັບ ຕ້ອງມານີ້ ມານີ້ ມານີ້. ໂອ້ ໄປທາງ ໂອ້ຍ ບໍ່ໄດ້ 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 ບໍ່ໄດ້. ຍັງ ຕີຕົວນັ້ນມານີ້ກ່ອນ. ຖອຍ. ອຶບ ເອົາ ພີ່ນ້ອງເນາະ ຕ້ອງນຽບໄດ໋ ງານໄມ້ນີ້ ຄັນບໍ່ນຽບນີ້ບໍ່ເຂົ້າໄດ້ ຮູ້ເຂົ້າຊົງໄດ໋ພີ່ນ້ອງເນາະ. ເນາະ ບໍ່ຊ່າງ ຄັນວ່າບິດສົ້ນໜຶ່ງ ແລະ ສົ້ນໜຶ່ງກໍອຽງໄປນຳໂລດແຫຼະນີ້ເນາະ. ອຶບ. ລິບຈືດໂລດບາດ ຄັກລະບາດ ບໍ່ມີຕິງບາດນີ້ເນາະ ພໍ່ຊ່າງເນາະ. ແມ່ນນີ້ ຊຳນານນີ້ ຕອກຕະປູນີ້ເນາະ. ເຮັດວຽກບາດນີ້ ໂອ້ ໄດ້ການ ໄດ້ການ. ໂອ້ຍ ພາດຄືກັນເນາະ ລາວກໍໄດ້. ເອົາ ບໍ່ຕ້ອງເກັງ ບໍ່ຕ້ອງເກັງ ພໍ່ຊ່າງ. ໄປໃສ ອັນອາທິງ ໄປໃສ ເອົາເງິນ. ໂອ້ ພາໄປນຳດີກວ່າ ຢາກໄປນຳເດ້ ໄປເອົາເງິນນີ້ເນາະ. ເນາະ ທາງອາທິງກັບອາທາງກໍໄປເຮັດວຽກໂຮງງານຈີນ ກໍພໍໄດ້ເງິນເດືອນຊື້ເຂົ້າຊື້ນ້ຳ ລ້ານສອງລ້ານນີ້ແຫຼະ. ເອົາແລ້ວ. ເອົາເພິ່ນແດ່ເຖາະ ປະມານວັນພຸດຊິໄດ້ຍໍ. ໃຊ້ຄົນຫຼາຍຢູ່ບໍ່ພໍ່ຊ່າງ 10 20 ຄົນ? ໂອ້ຍ ນັ້ນແຫຼະໜັກ ສ່ຳ 20 ຄົນພຸ້ນແຫຼະເນາະ. 10 ຄົນນີ້ເອົາບໍ່ຢູ່ດອກອັນນີ້. ໄມ້ໜັກ ໄມ້ ໄມ້ໜັກຊ້ຳ. ນັອດນີ້ຍຶດເລີຍບໍ່ ຫຼືວ່າເອົາຂຶ້ນຈຶ່ງຍຶດ? ຍຶດເລີຍແຫຼະ. ໃສ່ເລີຍ ແຕ່ບໍ່ມີກະແຈ. ບໍ່ມີກະແຈ. ໂດຍ. ເຈາະກ່ອນກໍໄດ້ເນາະ. ກະແຈ 24. ແຈ 24. ແມ່ນ. ເຮັດໄດ້ບາດ ບໍ່ໄດ້ຖືມາບໍ່ພໍ່ຊ່າງ? ບໍ່ມີ. ບໍ່ມີ. ມີແຕ່ກະແຈ 22. 22 ຫົວນັອດເປັນ 24. 22 23 ນີ້ 22 ນີ້ຊິມີຢູ່ກະແຈຢູ່ເພິ່ນ 22 ບໍ່ໄດ້ມາ. ແມ່ນແຫຼະ 22 ບໍ່ແມ່ນ 24. ເບິ່ງລີລາການເຂົ້າມຸມເຂົ້າສາກໄມ້ເພິ່ນພີ່ນ້ອງເນາະ. ຂອງຊ່າງແຕ່ລະຊ່າງນີ້ກໍບໍ່ຄືກັນ ກັບວິທີການຕໍ່ໄມ້ນີ້ກໍຫຼາຍຊ່າງກໍຫຼາຍເປັນພີ່ນ້ອງເນາະ. ຫຼາຍຊ່າງກໍຫຼາຍເທັກນິກແຕກຕ່າງກັນໄປ. ເຮັດ ເຮັດ ຂີ້ໄມ້ບໍ່? ມີ ມີ ມີ. ໂອເຄ. ມັນຕ້ອງມີລີລາໃນການເຂົ້າແບບໄມ້ເນາະພໍ່ຊ່າງເນາະ. ບໍ່ມີລີລານີ້ບໍ່ເຂົ້າບໍ່ງາມເນາະພີ່ນ້ອງເນາະ. ຕ້ອງມີລີລາຈັກໜ່ອຍ. ເຮັດ ອໍ ແສບຫູ. ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ຍັງບໍ່ຊອດຢູ່. ຮຽບຮ້ອຍ. ທັງໝົດຈັກໂຕ? 21 ບໍ່ ວ່າ 27 ໂຕເນາະ. ເອົາ ໄປເລີຍເນາະ ຕັດມາອີກບາດນີ້ກໍຊິຂຶ້ນແລ້ວພຸ້ນແຫຼະນີ້ເນາະ. ໂອ້ ໄວວ່າ. ໄດ້ເລີກໄດ້ຍາມ ເລີກງາມຍາມດີພີ່ນ້ອງເນາະ. ເປັນວັນພຸດເດີພີ່ນ້ອງເດີ ຍໍເສົາບ້ານໜອງລັງເນາະ. 5 ໂມງອັນນີ້ກໍໄດ້ 5 ໂມງເຄິ່ງແລ້ວພີ່ນ້ອງເນາະ ຍັງບໍ່ທັນເມືອຢູ່ ທາງພໍ່ຊ່າງກໍໄດ້. ສາມມື້ ສອງມື້ພີ່ນ້ອງເນາະ ສອງມື້ ສອງມື້ຮອດປະກອບໂຄມເຂົ້າຕົ້ມ. ໂອ້ ຍັງເດ້ທາງນັ້ນເນາະ ທາງນັ້ນກໍມີຊ່າງອີກບາດນີ້. ວັນພຸດເນາະລຸງເນາະ. ເລີຍ ວັນພຸດນີ້ຊິພາກັນເດີນທາງພ້ອມ. ແມ່ນ ວັນພຸດຫຼັງຈາກຍໍເຮືອນຍໍຫຍັງຂຶ້ນຮຽບຮ້ອຍແລ້ວກໍຄ່ຳແລ້ວກໍພາກັນກັບເນາະ. ໂດຍ. ກັບແລ້ວກໍວັນທີ 21 ພຸ້ນແຫຼະໄປ ວັນພຸດວັນທີ 19. ໂດຍ. ເນາະ ເມືອກໍເມືອຫາເຊັກລົດມື້ໜຶ່ງ ວັນທີ 21 ກໍເດີນທາງ ເດີນທາງຂຶ້ນໄປ ແມ່ນ ແຈກຂອງນຳລູກພີ່ພີ່ນ້ອງເນາະ. ໂອ້ຍ ເຮັດໄດ້ບາດ ຕ້ອງເຊັກເລືອດເຊັກຢາງລົດອີກກ່ອນແລ້ວນີ້ເນາະ. ແມ່ນ. ພີ່ນ້ອງເນາະ ໃສ່ລາງ ຊ່ວງລົງຊ່ວງລ່າງກ່ອນ ຈັກເພິ່ນຊິໃຫ້ແກ່ແນວໜັກແນວຫຍັງແຫຼະ ພີ່ນ້ອງກໍເບິ່ງນຳກັນ. ໂດຍ. ເນາະ. ເອົາໄມ້ຮອງນີ້ເນາະ. ກໍທາງນີ້ກໍໃຫ້ເພິ່ນເປັນໂຄງເປັນຮ່າງຂຶ້ນກ່ອນ ໃຫ້ເພິ່ນເຮັດ ຄ່ອຍເຮັດໄປ. ໂດຍ ເນາະ. ພຸດ ພີ່ນ້ອງເອີຍເນາະ ຍໍໃຫ້ ຊອກວັນພຸດເດີ ພີ່ນ້ອງເດີ. ໄມ້ຕອກຫອກຕາມກໍລຸ້ນກັນນີ້ແຫຼະ ວ່າຊິພຽງຊິພໍບໍ່ ກໍເບິ່ງນຳກັນເນາະ. ໂດຍ. ແຕ່ພະຍາຍາມໃຫ້ຊ່າງປະຢັດທີ່ສຸດຫັ້ນແຫຼະເນາະ ພໍ່ຊ່າງເນາະ. ປະຢັດຫຼາຍກໍມັນບໍ່ງາມເນາະ ພໍ່ຊ່າງເນາະ. ເດີນທາງວັນພຸດນີ້ ໜ້າຊິຫຼາຍຄົນຢູ່ ພີ່ນ້ອງເອີຍເນາະ ຂຶ້ນໄປ ພໍດີໄປແຈກຂ້າວແຈກຂອງເນາະ. ທາງບ່າວເຜິ້ງກໍຊິໄດ້ໄປນຳລຸງເພິ່ນນີ້ແຫຼະ ທາງບ່າວບຸນກໍໜ້າຊິເອົາລົດເພິ່ນຂຶ້ນຢູ່ຕິ. ຜູ້ໃດມີລົດນັ້ນຂຶ້ນເບິດ ໄປເບິດ ເນາະ. ແມ່ນ ຫາແຕ່ຄົນ ເພາະວ່າເຂົ້າຂອງຄືຊິຫຼາຍຢູ່ ຄັນວ່າເປັນແນວນັ້ນ. ໂດຍ ມີແຕ່ຫາຄົນຍົກເສົາຊ່ອຍເນາະ ກັບຊື້ນ້ຳມັນຊ່ອຍກັນເນາະ. ໂຢ ແນວມັນເດ້ ຄືກັນເດ້ຂ້ອຍ ຄືເກົ່າ ລຸງກໍຍອມແລ້ວ. ເອົ້າ ຍອມ ຍອມແລ້ວລຸງເອີຍເນາະ. ມີແຕ່ຊິໄປນຳຊື່ໆນີ້ແຫຼະ ໄປຍົກໄປຍໍຊ່ອຍນີ້ແຫຼະ. ໄດ້ຢູ່ດອກ ພີ່ນ້ອງເອີຍ. ມັນບໍ່ມີເຮັດໃດ ພີ່ນ້ອງເນາະ. ທຳບຸນ ໂດຍ ທຳບຸນນຳກັນ. ຊ່ອຍນ້ຳເມືອກນ້ຳມັນບໍ່ໄດ້ ກໍຊ່ອຍເຫື່ອຊ່ອຍແຮງກັນຍັງດີ ພີ່ນ້ອງເອີຍເນາະ. ເອົາໄປຕອນນະ ເຕີມເທົ່າໃດລຸງຕອນນະ ໄປຮອດສ່ຳທ່າແຂກນີ້? ສ່ຳທ່າແຂກນີ້ນັ້ນ ເຕັມຖັງໄປກັບໄດ້ສະບາຍ ມັນປະມານ 100 ກວ່າກິໂລໜຶ່ງ. 179 ບໍ່? ບໍ່ຮອດເນາະ. ບໍ່ຮອດບໍ່? ປະມານ 100 ໜ້ອຍໆນີ້ແຫຼະ. ໂດຍ. ຮອດທ່າແຂກນະ. ບັດເມືອງເຮົາຊິໄປ ມັນເປັນເມືອງທ່າແຂກບໍ່ ຫຼືວ່າມັນລ້ຽວເຂົ້າໄປເມືອງນາກາຍ? ຄົນລະເມືອງເນາະ. ຄົນລະເມືອງອີກ ຕີໄປຊະ ເຂດແຖວເມືອງນາກາຍ ມັນກະຊິແຖວເມືອງບົວລະພາອີ່ຫຍັງແຖວນັ້ນແຫຼະ. ໂດຍ. ໂອ້ ເມືອງບົວລະພາ ໄດ້ຍິນແຕ່ຊື່ເດ້ພີ່ນ້ອງ ບໍ່ເຄີຍໄປຈັກເທື່ອ. ທາງລຸງນີ້ເຄີຍໄປຢູ່ບໍ່? ຍັງ. ຍັງເນາະ. ເມືອງນາກາຍຍັງຄືກັນ. ໂດຍ. ເຫັນແຕ່ເຂົາບ່າວຕຽງເພິ່ນເຄີຍໄປເນາະ. ທາງນັ້ນກໍມີເຂົາບ່າວຕຽງ ບ່າວຕຽງນາກາຍ ບ່າວຕຽງ ຄຳບໍ່? ຕຽງຄຳນາກາຍບໍ່? ແມ່ນ ຕຽງຄຳນາກາຍ ຕຽງຄຳ. ກໍຄືຊິໄດ້ພົບໄດ້ພໍ້ເພິ່ນຢູ່ພີ່ນ້ອງເນາະ ເພາະວ່າເພິ່ນກໍຊ່ວຍເຫຼືອຄືກັນບໍ່ລຸງ? ສາຍຜູ້ສາວ. ໂອ້ ສາຍຜູ້ສາວບໍ່? ໂອ້ຍ ຄືຊິບໍ່ໄດ້ພໍ້ກັນແລ້ວຊະພີ່ນ້ອງເອີຍ. ສາວນຳ ສາວນຳ ອັນນຳ. ເອົາ ຂັ້ນຕອນປະກົບນີ້ຖືວ່າສຳຄັນເດ້ພີ່ນ້ອງ ໂຕນີ້ເນາະ ຕ້ອງແມ່ນຍຳ ຕ້ອງອັນນັ້ນອີ່ຫຼີເນາະ. ເອົາ ມີແຕ່ວ່າພຸ້ນແຫຼະ ເມືອໂອ້ລົມກັນຕື່ມອີກຢູ່ບ້ານພີ່ນ້ອງເນາະ ວ່າຊິພາກັນໄປແນວໃດ ໄປໃນຮູບແບບໃດເນາະ. ມີແຕ່ຄວາມມ່ວນຊື່ນແຫຼະພີ່ນ້ອງເນາະ ໄປຫຼາຍຄົນເນາະ ຈັກຊິມ່ວນຈັກຊິຫຍັງ ຝາກຕິດຕາມຮັບຊົມນຳແດ່ເດີພີ່ນ້ອງເດີເນາະ. ຕິດລົດໄປນຳລຸງເພິ່ນພີ່ນ້ອງເນາະ ພໍໄດ້ຍໍນ້ຳຍໍໃນ. ໄປຊະເຮົາ. ເປັນຫ້າງເປັນງົງເປັນງຽມຮຽບຮ້ອຍບາດນີ້ພີ່ນ້ອງເອີຍ. ໂອ້ ແລ້ວເສີຍເນາະ ແລ້ວເສີຍປະກອບມື້ນີ້ເນາະພໍ່ເນາະ. ໂອ້ ຄັກອີ່ຫຼີນີ້ 5 ໂມງເພິ່ນຍັງບໍ່ເມືອຢູ່. ງາມ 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 ຍຶດບາດນີ້. ໂອ້ ຕະປູມີເບີ 100 ບໍ່ນະ? ມື້ແລງເດີ 100. ໂອ້ ຕະປູເພິ່ນປ້ຳຕາເບີ 100 ຊິຄັກອີ່ຫຼີເນາະ. ງາມໆ ໂຕນີ້ມັນເປັນໄມ້ຫວ້າເດີພີ່ນ້ອງເດີ ໄມ້ໝາກຫວ້າ. ໂດຍລວມແລ້ວກໍນຽບ ນຽບ ນຽບ ນຽບຄັກຫຼາຍ. ຈັບນັອດຈັບຫຍັງແລ້ວກໍມື້ວັນພຸດພຸ້ນແຫຼະຍົກ. ມື້ອື່ນນີ້ທາງພໍ່ຊ່າງເພິ່ນຊິມາຂຸດຂຸມເນາະ ຂຶງເອັນ ເທກັນເປື້ອນ ແລ້ວກໍເອົາເສົາຕໍໝໍ້ລົງເນາະ. ວັນພຸດພາກັນຍົກຂຶ້ນ ຈັບຍຶດຊ້າຍຂວາທັງສີ່ມຸມຫັ້ນແຫຼະພີ່ນ້ອງເນາະ ແລ້ວກະຊິພາກັນກັບບ້ານ ບ້ານກໍໄດ້. ເອົາໜຶ່ງບາດນີ້ປະກົບໃສ່. ເອົາ ພີ່ນ້ອງເນາະ ກໍປະມານນັ້ນແຫຼະພີ່ນ້ອງເນາະ ທາງເພິ່ນກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ທຸກຄົນເດີພີ່ນ້ອງເດີເນາະ. ໄປ ໄປລະພີ່ນ້ອງ ສຳບາຍດີເຈົ້າ.